ເຈົ້າ ແລະ ຂໍອະນຸຍາດຮຽນເຊີນທ່ານອາຈານກຸລຸຈີ ລູມາ ສືບຕໍ່ຢູ່ເທິງເວທີ ເພື່ອມອບເຄື່ອງອຸປະຖຳ, ອຸປະໂພກບໍລິໂພກ ແລະ ອຸປະກອນຮັບໃຊ້ຄົນພິການໃນວາລະຕໍ່ໄປ. Và tiếp sau đây, xin kính mời ngài Guruji Ruma nán lại trên sân khấu để chuẩn bị nghi thức trao tặng thiết bị tiêu dùng, thiết bị cho người tàn tật của các bộ ngành lên nhận theo thứ tự như sau. ໜຶ່ງ ສູນເສຍອົງຄະພິເສດ 790 ລວມມູນຄ່າອຸປະຖຳ 88,650,000 ກີບ. ຂໍຮຽນເຊີນເທິງເວທີ. Xin trân trọng kính mời lên sân khấu Hội Thương binh Liệt sĩ 790 với ngân khoản 88.650.000 kíp. Xin trân trọng kính mời. ຂໍຮຽນເຊີນສະມາຄົມພິການນະຄອນຫຼວງຂຶ້ນເທິງເວທີ. ລວມມູນຄ່າອຸປະຖຳໃນຄັ້ງນີ້ ໃຫ້ມູນນິທິຄົນພິການນະຄອນຫຼວງ ແມ່ນມູນຄ່າ 31,960,000 ກີບ. Xin trân trọng kính mời thay mặt Hội Người Tàn tật của thủ đô Viêng Chăn với ngân khoản 31.960.000 kíp. ຂໍຮຽນເຊີນສະມາຄົມພິການແຫ່ງຊາດ ລວມມູນຄ່າອຸປະຖຳໃນຄັ້ງນີ້ແມ່ນ 424,350,000 ກີບ. Và tiếp sau đây, xin trân trọng kính mời Hội Người Tàn tật Quốc gia Lào với ngân khoản 424.350.000 kíp. ຂໍຮຽນເຊີນຄອບຄົວຜູ້ທຸກຍາກເມືອງສີໂຄດຕະບອງ ລວມມູນຄ່າອຸປະຖຳ 72 ລ້ານກີບ. Trân trọng kính mời những hộ gia đình nghèo huyện Sìn Hồ với ngân khoản 72 triệu kíp. ລຳດັບຕໍ່ໄປ, ຄອບຄົວຄົນທຸກຍາກເມືອງນາຊາຍທອງ ລວມມູນຄ່າອຸປະຖຳ 90 ລ້ານກີບ. Và tiếp theo là những hộ gia đình nghèo huyện Na Sai Thong với ngân khoản 90 triệu kíp. ເຈົ້າ, ລຳດັບຕໍ່ໄປ ຂໍຮຽນເຊີນກົມສ້າງຄົນ ແລະ ການຈັດຕັ້ງສັງຄົມ ສູນກາງແນວລາວສ້າງຊາດ ມອບອຸປະຖຳ, ຮັບອຸປະຖຳມູນຄ່າລວມ 39,080,000 ກີບ. ຂໍອະນຸຍາດຮຽນເຊີນເທິງເວທີ. Và tiếp theo, đại diện các tầng lớp xã hội thuộc Mặt trận Lào xây dựng đất nước với ngân khoản 39.080.000 kíp. ເຈົ້າ, ຕໍ່ໄປຂໍຮຽນເຊີນໂຮງຮຽນປະຖົມສົມບູນ ບ້ານຫ້ວຍນາທົ່ງ ລວມມູນຄ່າອຸປະຖຳ 22,750,000 ກີບ. ຂໍຮຽນເຊີນ. Và tiếp theo, trường tiểu học cấp 1 bản Hua Na Thong với ngân khoản 22.750.000 kíp. ລຳດັບຕໍ່ໄປ ຂໍຮຽນເຊີນຫົວໜ້າຫ້ອງການກະຊວງສຶກສາທິການ ແລະ ກິລາ ລວມມູນຄ່າອຸປະຖຳ 190 ລ້ານກີບ. ຂໍຮຽນເຊີນຂຶ້ນເທິງເວທີ. Và tiếp theo, từ bộ phận chánh văn phòng thuộc Bộ Giáo dục và Thể thao Lào với ngân khoản 190 triệu kíp. ເຈົ້າ, ແລະ ລຳດັບຕໍ່ໄປ ຂໍຮຽນເຊີນໂຮງໝໍໄຊເສດຖາທິລາດ ກະຊວງສາທາລະນະສຸກ ລວມມູນຄ່າອຸປະຖຳໃນຄັ້ງນີ້ 210 ລ້ານກີບ. ຂໍຮຽນເຊີນເທິງເວທີ. Và tiếp theo, từ bệnh viện Seththadhirat thuộc Bộ Y tế với ngân khoản 210 triệu kíp. ລຳດັບຕໍ່ໄປ ຂໍຮຽນເຊີນໂຮງໝໍມະໂຫສົດ ກະຊວງສາທາລະນະສຸກ ລວມມູນຄ່າອຸປະຖຳ 857,250,000 ກີບ. ຂໍຮຽນເຊີນເທິງເວທີ. Và tiếp theo là bệnh viện Mahosot thuộc Bộ Y tế với ngân khoản 857.250.000 kíp. ຕໍ່ໄປຂໍຮຽນເຊີນໂຄງການກໍ່ສ້າງຫໍພັກຄູ ແລະ ນັກຮຽນ ເມືອງແອດ ແຂວງຫົວພັນ ລວມມູນຄ່າອຸປະຖຳ 29 ລ້ານກີບ. ຂໍຮຽນເຊີນເທິງເວທີ. Dạ, và tiếp theo xin trân trọng kính mời đại diện từ dự án xây dựng ký túc xá giáo viên và học sinh huyện Ed, tỉnh Hua Phan với ngân khoản 29 triệu kíp. ລຳດັບຕໍ່ໄປ ຂໍຮຽນເຊີນໂຄງການກໍ່ສ້າງໂຮງຮຽນນາຄູນນ້ອຍ ລວມມູນຄ່າອຸປະຖຳ 190 ລ້ານກີບ. ຂໍຮຽນເຊີນເທິງເວທີ. Xin trân trọng kính mời đại diện dự án xây dựng trường học Na Khun Noi với ngân khoản 190 triệu kíp. ເຈົ້າ, ກໍສຳລັບການມອບເຄື່ອງອຸປະຖຳ, ອຸປະໂພກບໍລິໂພກ, ອຸປະກອນຮັບໃຊ້ຄົນພິການໃນຄັ້ງນີ້ ເຊິ່ງລວມມູນຄ່າທັງໝົດ 2,245,040,000 ກີບ. ເຈົ້າເນາະ, ສຳລັບ tổng cộng phần quà đã tặng cho các bộ phận ngày hôm nay với ngân khoản tất cả 2.245.040.000 kíp. ເຈົ້າ, ສຳລັບວາລະຕໍ່ໄປນີ້ ຂໍຮຽນເຊີນແຂກທີ່ມີກຽດທຸກໆທ່ານ ຮັບຟັງຄຳຂອບໃຈ ແລະ ຮູ້ບຸນຄຸນ ຈາກຜູ້ຕາງໜ້າໄດ້ຮັບເຄື່ອງຊ່ວຍເຫຼືອ ເຊິ່ງເປັນວິດີໂອຄລິບສັ້ນ. ຂໍຮຽນເຊີນບັນດາທ່ານຮັບຊົມໄດ້. Dạ, kính thưa quý vị đại biểu khách quý, để buổi lễ của chúng ta ngày hôm nay được có ý nghĩa sâu sắc hơn nữa, tiếp sau đây kính mời quý vị cùng đón xem clip video ngắn thay cho lời cảm ơn từ các bộ phận đã được nhận phần quà. Xin mời quý vị cùng đón xem. ສະບາຍດີ. ໂດຍ ສະບາຍ ສະບາຍດີ. ອັນແມ່ ແມ່ຊື່ຫຍັງເນາະ? ຊື່ນິສາ. ອັນແມ່ເປັນຫຍັງເນາະ ຄ່ອຍໄດ້ມານອນໂຮງໝໍ? ອໍ ແມ່ເປັນມະເຮັງເຕົ້ານົມ. ມະເຮັງເຕົ້ານົມ. ແມ່ນລະ. ແມ່ມາພັກໄດ້ຫຼາຍມື້ແລ້ວ? ມາແຕ່ວັນທີ 22 ແລ້ວກໍມາໃສ່ຄີໂມເຂັມລະ ຍັງສາມເຂັມ ລະບາດແລ້ວລະເພິ່ນຈຶ່ງຊິວ່າຜ່າໄດ້ຫຼືບໍ່ນະ. ດຽວນີ້ໃສ່ຄີໂມໃຫ້ມັນຍຸບ ຄິດວ່າອີກວັນທີ 1 ເດືອນ 9 ແລ້ວກໍໃສ່ຄີໂມຄົບ ແລ້ວເພິ່ນກໍຈະມາກວດອີກບາດໜຶ່ງກ່ອນວ່າຊິຜ່າໄດ້ຫຼືບໍ່ຫັ້ນນະ. ໂດຍ ຄ່າໃຊ້ຈ່າຍນີ້ຫຼາຍບໍ່ແມ່ ໃນຄັ້ງໜຶ່ງທີ່ກວດ? ສຳລັບຄີໂມບໍ? ໂດຍ. ອໍ ຄີໂມນີ້ເທົ່າແລ້ວນີ້ປະມານ ລວມທັງຄີໂມ ລວມທັງຢາ ປະມານ 2 ລ້ານ 5 ແສນປາຍ. ແມ່ນລະ ຄ່າກວດເລືອດອີກ 230,000. ຄັນຜ່າຕັດນີ້ໃຊ້ເງິນປະມານເທົ່າໃດ? ຕາມທີ່ເຂົາເຈົ້າຜ່າມາຫັ້ນກໍ ເຂົາເຈົ້າວ່າ 5 ລ້ານເນາະ. ໂດຍ. ສະເພາະແຕ່ຄ່າຜ່າຊື່ເດ້. ໂດຍ ໂດຍ. ແຕ່ຄ່າຢາຫັ້ນຕ່າງຫາກຫັ້ນນະ ສະເພາະຄົນທີ່ເພິ່ນຜ່າມາກ່ອນຫັ້ນນະ. ໂດຍ. ຂໍໂທດເນາະ ພໍ່ຊື່ຫຍັງເນາະ? ຊື່ແອດ. ອັນພໍ່ເປັນຫຍັງເນາະ ຄ່ອຍໄດ້ມານອນໂຮງໝໍ? ມາເປັນໄສ້ຕິ່ງ. ໂອ້ ພໍ່ເປັນໄສ້ຕິ່ງເນາະ. ເຈົ້າ. ໂດຍ. ພໍ່ນອນໂຮງໝໍດົນແລ້ວບໍ່? ນອນໄດ້ຄືນໜຶ່ງ ຄືນວັນ ເຈັບແລ້ວກໍມາ. ໂດຍ. ອັນດຽວນີ້ລໍຖ້າປາດ ຫຼືວ່າປາດ? ຫ້ອງປາດແລ້ວ. ໂອ້. ທີແລກເພິ່ນຊິປາດສຸກເສີນເລີຍ ວ່າເຮົາບໍ່ມີເງິນແລ້ວ ເຮົາໂຈະເພິ່ນໄວ້ ບັດນີ້ ມານອນໂຮງໝໍ. ນ້ຳຖ້ວມປອດ. ອ້າຍຢູ່ໂຮງໝໍນີ້ໄດ້ດົນປານໃດລະ? ຂ້າພະເຈົ້າ ດຣ. ວັງນະຄອນ ດິດຕະພົງ ຜູ້ອຳນວຍການໂຮງໝໍເສດຖາທິລາດ ກໍຕາງໜ້າໃຫ້ທາງຄະນະນຳ ແລະກໍພະນັກງານໂຮງໝໍເສດຖາທິລາດໝົດທຸກຄົນ ຂໍສະແດງຄວາມຮູ້ບຸນຄຸນເປັນຢ່າງສູງມາຍັງທ່ານມາສເຕີ ຮູມາ ທີ່ໄດ້ປະກອບສ່ວນຊ່ວຍເຫຼືອທັງເງິນຄຳ ແລະ ອຸປະກອນການແພດ ເພື່ອຊ່ວຍເຫຼືອໂຮງໝໍເສດຖາທິລາດ ເພື່ອເອົາໄປຮັບໃຊ້ພໍ່ແມ່ປະຊາຊົນທີ່ເຂົ້າມາບໍລິການຫັ້ນ. ໃນຫັ້ນກໍມີເງິນຈຳນວນໜຶ່ງທີ່ວ່າຊ່ວຍຜູ້ທີ່ວ່າມີຄວາມຂາດເຂີນທຸກຍາກເຂົ້າມາບໍລິການປິ່ນປົວຢູ່ໂຮງໝໍເສດຖາທິລາດ. ນອກຈາກນັ້ນກໍມີອຸປະກອນທີ່ຈຳເປັນຈຳນວນໜຶ່ງ ເຊັ່ນວ່າເຄື່ອງແທກຄື້ນໄຟຟ້າຫົວໃຈ, ເຄື່ອງຕິດຕາມອາການຊີວິດ, ເຄື່ອງຫົ່ມ ແລ້ວກະຕູ້ສຳລັບໃສ່ຫົວຕຽງຄົນເຈັບ ແລ້ວກະລໍ້ຍົກຈຳນວນໜຶ່ງເນາະ ທີ່ວ່າປະກອບສ່ວນໃຫ້ໂຮງໝໍ. ກະທາງໂຮງໝໍກະຈະເອົາເຄື່ອງອຸປະກອນດັ່ງກ່າວນີ້ມາຮັບໃຊ້ບໍລິການໃຫ້ພໍ່ແມ່ປະຊາຊົນທີ່ເຂົ້າມາບໍລິການຢູ່ໂຮງໝໍຂອງເຮົາ ໃຫ້ໄດ້ຮັບຜົນປະໂຫຍດສູງສຸດ. ຂໍຂອບໃຈ. ເຈົ້າເນາະ ເຮັດບັນດາທ່ານ ທີ່ຜ່ານໄປແລ້ວນັ້ນກໍເປັນຄລິບວິດີໂອສັ້ນ ທີ່ວ່າທາງພະມະຫາອາຈານ ກຸລຸຈີ ຮູມາ ທີ່ວ່າໄດ້ຊ່ວຍເຫຼືອເນາະ ບັນດາພາກສ່ວນທີ່ມີຄວາມຫຍຸ້ງຍາກຂາດເຂີນ ໂດຍສະເພາະກໍແມ່ນທາງດ້ານສຸຂະພາບ, ຄົນພິການ ແລະ ຜູ້ທີ່ດ້ອຍໂອກາດເນາະ ເຊິ່ງວ່າເປັນພາບແຫ່ງຄວາມສະເທືອນໃຈ ແລະ ປະທັບໃຈຫຼາຍ. ເຊື່ອໄດ້ວ່າການໃຫ້ທີ່ບໍ່ຫວັງຜົນຕອບແທນ ຈະຊ່ວຍໃຫ້ບັນດາທ່ານເນາະ ມີແຕ່ຄວາມສຸກຄວາມຈະເລີນ. ບັນດາທ່ານທີ່ນັບຖື ແລະ ຮັກແພງ, ເພື່ອປ່ຽນບັນຍາກາດ, ຂໍຮຽນເຊີນບັນດາທ່ານຮັບຟັງບົດເພງມ່ວນໆ ຈາກນັກຮ້ອງ ເຟືອງຈາງ ແລະ ຕວນຄາ ມາໃນສຽງເພງທີ່ມີຊື່ວ່າ ຂອບໃຈພໍ່ ທີ່ພັກຊົ່ວຄາວ. Kính thưa quý vị, và để thay đổi không khí cho buổi lễ của chúng ta ngày hôm nay được vui nhộn hơn, xin kính mời quý vị cùng lắng nghe ca khúc mang tên Một, Cảm tạ Cha, Hai, Quán trọ do ca sĩ Phương Trang và ca sĩ Tuấn Kha trình bày. Xin kính mời. ຂໍຮຽນເຊີນບັນດາທ່ານຮັບຊົມ ແລະ ຮັບຟັງໄດ້. Nhân sinh hỡi vô thường, nơi quán trọ qua đường, đời người xoay chuyển khôn lường buồn vui. Ruma xuống thế ngậm ngùi, thân xác đã chịu ngọt bùi đắng cay. Hoằng pháp ban phước chúng sanh, đau thương ta nuốt, phước lành ta trao. Muôn vàn nước mắt xót đau, chông gai vẫn bước, khổ sầu vẫn vui. Lướt qua muôn nẻo đường đời, âm lưu ánh sáng cho đời hồi sinh. Ruma xuống nhân gian, yêu thương đã ban tặng, ngân nga khúc ca vàng, rửa bao nghiệp chướng chan hòa an vui. Ruma đến nhân gian, xin nhờ cho đời này mang thông điệp từ trời, lực lượng tâm ân cho người có duyên, ban ánh sáng tình thương. Nhân sinh hỡi vô thường, nơi quán trọ qua đường, đời người xoay chuyển khôn lường buồn vui. Pháp giải thoát ta đã ban, đừng vì danh vọng mà buông nửa đời. Yêu thương trọn kiếp con người, đừng vì danh vọng tranh giành hơn thua. Quán trọ đứng tướng là nhà, nợ đời ôm chặt sao mà thoát ly. Kiếp người ở trọ mà thôi, đời người ngắn ngủi nổi trôi đọa đày. Ruma xuống nhân gian, yêu thương đã ban tặng, ngân nga khúc ca vàng, rửa bao nghiệp chướng chan hòa an vui. Ruma xuống nhân gian, yêu thương đã ban tặng, ngân nga khúc ca vàng, rửa bao nghiệp chướng chan hòa an vui. ເຈົ້າ ກໍຕ້ອງສະແດງຄວາມຂອບໃຈນຳນັກຮ້ອງສຽງເດຍ ສຽງດີທີ່ມ່ວນໆ ທີ່ປະກອບສຽງເພງໃຫ້ພວກເຮົາໄດ້ຟັງໃນມື້ນີ້. ຂໍສຽງຕົບມືດັງໆອີກເທື່ອໜຶ່ງ. Dạ, xin một tràng pháo tay thật lớn cho ca sĩ thật tuyệt vời của chúng ta ngày hôm nay. ເຈົ້າ ໃນງານກຸສົນຄັ້ງນີ້ ຍັງມີສູນກາງສະຫະພັນນັກຮົບເກົ່າແຫ່ງຊາດລາວ ປະກອບສ່ວນອຸປະຖຳ 1 ລ້ານກີບ. ຂໍຊົມເຊີຍ.